ແລ້ວ ມາແລ້ວທຸກຄົນ ມື້ນີ້ເປັນມື້ວັນທີ 1 ເນາະ ຂ້ອຍໄດ້ວິເຄາະຕະຫຼາດໄປຊ່ວງເຊົ້າ ຊຶ່ງເປັນການເຂົ້າອໍເດີທີ່ຄ່ອນຂ້າງວ່າມີວິນເຣດຖືວ່າສູງເນາະ ແລະ ກຳໄລກໍຖືວ່າໄດ້ດີເລີຍໃນມື້ວັນທີ 1 ຂອງ 2026 ເນາະ. ດຽວຈະມາໃຫ້ທຸກຄົນເບິ່ງອັບເກຣດວິທີການທີ່ຂ້ອຍໃຊ້ ແລະ ຈະໃຫ້ທຸກຄົນເບິ່ງໃນການອອກໄປນຳເນາະ. ຢ່າງທີ່ຂ້ອຍໄດ້ບອກໄປເນາະ ການທີ່ຂ້ອຍຈະອອກອໍເດີໃດອໍເດີໜຶ່ງເນາະ ຂ້ອຍຈະສັງເກດໃຫ້ມັນດີກ່ອນເນາະ ຫຼື ວິເຄາະກ່ອນເນາະ ວ່າອໍເດີນັ້ນຈະສາມາດປິດໃນທາງທີ່ຂ້ອຍວິເຄາະ ຂ້ອຍຈຶ່ງເລືອກທີ່ຈະອອກໄດ້ເນາະ. ຊຶ່ງຈະມີເຄັດລັບໃນການວິເຄາະເນາະ ແບບທີ່ໄດ້ບອກໄປ ຖ້າຄົນໃດທີ່ສຶກສາມັນດີເນາະ ສາມາດທີ່ຈະຫາຜົນກຳໄລໄດ້. ອໍເດີນີ້ແນ່ນອນ ຂ້ອຍໝັ້ນໃຈ 80% ວ່າມັນຈະປິດຂຽວ ເປັນແທ່ງຂຽວໃຫ້ຂ້ອຍໄດ້ ບໍ່ເປັນແທ່ງຍາວ ມັນຈະເປັນແທ່ງນ້ອຍໄດ້ ແລະ ສາມາດຫາກຳໄລເຮົາໄດ້ ເຫັນບໍ່? ໃນປັດຈຸບັນຖືວ່າຂຶ້ນໄປເນາະ ສາມາດສ້າງກຳໄລໄດ້ອອກໄປ 60 ຫຼຽນເນາະ. ຖ້າຫາກວ່າຂ້ອຍບໍ່ໝັ້ນໃຈ ຂ້ອຍບໍ່ອອກເນາະ ເພາະວ່າເປັນເມັດເງິນຖືວ່າຫຼາຍ 50 60 ຫຼຽນ ເພາະວ່າເປັນເງິນກີບຫຼາຍແລ້ວ. ອໍເດີໃດທີ່ຂ້ອຍບໍ່ໝັ້ນໃຈ ຂ້ອຍບໍ່ອອກໃນການເທຣດເນາະ ເພາະວ່າເປັນເມັດເງິນຂອງເຮົາເນາະ ເຮົາຈະເຮັດແບບໃດໃຫ້ມັນເຕີບ